ສະບາຍດີ, ມື້ນີ້ມາພົບກັບຫຼານນ້ອຍວຽງຈັນຕາມເຄີຍ. ມື້ນີ້ພາກັນມາຖວາຍເຄື່ອງຄູ່ສັງຄະທານ, ມີນ້ຳດື່ມ, ມີທຽນ, ທຽນເຂົ້າພັນສາເນາະ, ມີເຂົ້າ, ມີດອກໄຟເລັກໆນ້ອຍໆເນາະ, ມາຖວາຍ, ມາເຄນໃຫ້ເພິ່ນ ເອົາບຸນນຳກັນແດ່ໜ້ອຍໜຶ່ງ. ຕອນຫ້າງເຄື່ອງຫຍັງແມ່ດາກໍບໍ່ທັນໄດ້ຖ່າຍໄດ້ຫຍັງ, ພໍດີມາວັດກໍເລີຍຫາໂອກາດຖ່າຍໜ້ອຍໜຶ່ງເນາະ. ດຽວໃຫ້ບ່າວພຸດເອົາເຄື່ອງລົງກ່ອນເນາະ. ສະບາຍດີ ສະບາຍດີຢ່າງເປັນທາງການເນາະ. ນີ້ກໍມາເພນ ລາຊາກໍມາ ໂຊຍຫຍັງກໍມາເນາະ. ແມ່ດາຊິຫ້າງເຮັດຂັນຫ້າກ່ອນເດີ. ດອກໄມ້ກໍເມື່ອກີ້ເພິ່ນຂາຍໃຫ້ເປັນມັດເລີຍ, ມີໝາກເບັງນຳ ມີເຂົ້າ ມີໝາກໄມ້ນຳ ມາຖວາຍ. ແຕ່ວ່າມື້ນີ້ບໍ່ທັນເຮັດພາເຂົ້າເນາະ, ແລ້ວກໍຊື້ເຄື່ອງນີ້ມາເຄນເພິ່ນ. ຂັນຫ້າກ່ອນ. ພະທາດໄດ້ແລ້ວຫວາ? ເອົາໃສ່ໝາກໄມ້. ຍັງ. ເພິ່ນ ໂອ້ ເພິ່ນກຳລັງໄປເອົາໃຫ້. ດົນໆມາເຮັດບຸນເທື່ອໜຶ່ງ, ມີໂອກາດມີເວລາໄດ້ມາ. ພໍດີມື້ອື່ນເປັນມື້ເຂົ້າພັນສາເດ້ພໍ່ແມ່ພີ່ນ້ອງ, ກໍເລີຍມີໂອກາດໄດ້ມາເຮັດບຸນນຳເພິ່ນ. ຍັງເສຍດາຍບໍ່ໄດ້ເຮັດພາເຂົ້າເນາະ. ນີ້ໄປ ໄປເນາະ. ມາແບບຈັບຈຸດ ມາແບບຟ້າວ ບໍ່ມີເວລາ. ຊ່ວງນີ້ພານ້ອງໆເພິ່ນຫາເຄື່ອງໃນຄົວແດ່. ດຽວເຮົາຈັດລຽງອັນນີ້ແລ້ວເບິດກ່ອນເນາະ ແລ້ວຈຶ່ງມາເບິ່ງກັນຕໍ່. ຍົກແຕ່ເກົ້າເຂົ້າໃສ່ຫົວກ່ອນເດີ. ການຊິພາໄຫວ້ພະຮັບສິນ ແມ່ນຊິພາຖວາຍຮັບພອນເປັນຄັ້ງສຸດທ້າຍ. ຈັບໄວ້ ສາທຸ ນະໂມ ການຊິພາໄຫວ້ພະຮັບສິນກ່ອນ ແລ້ວຈຶ່ງເຂົ້າຖວາຍເດີ ສັກເກດເທວະດາ. ສາທຸ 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 ສະມັນຕາ ຈັກກະວາເລສຸ ອັດຕະລາ ຄັດສັນຕຸ ເທວະຕາ ສັດທຳມະມຸນີ ຈາປິ ສັບພະທາ ກາບລົງເທື່ອໜຶ່ງ. ພັນເຕ ວິສຸງ ວິສຸງ ລັກຂະນາທາຍະ ຕິສະລະເນນະ ສະຫະ ວ່ານຳຫຼັງເດີ ບາດນີ້ເດີ. ພຸດທັງ ສະລະນັງ ຄັດສາມິ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ໃນບໍວອນພຸດທະສາສະໜາ ແລະ ນ້ອມນຳມາຖວາຍ ຊຶ່ງທຽນຕຳນຳພັນສາ ຈຳນວນໜຶ່ງຄູ່ ຄູ່ສັງຄະທານໜຶ່ງອັນ ນ້ຳດື່ມສອງແກ້ວ ຈຳນວນໜຶ່ງຄູ່ ຄູ່ສັງຄະທານໜຶ່ງອັນ ນ້ຳດື່ມສອງແກ້ວ ດອກໄຟຫ້າຊຸດ ເຂົ້າ 10,000 ພາໝາກໄມ້ໜຶ່ງພາ ພ້ອມດ້ວຍປັດໄຈ ກັບທັງເຄື່ອງບໍລິວານ. ສາທຸ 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 ອະນຸໂມທາມິ. ກາບສາມເທື່ອ. ສາທຸ ສາທຸ ອະນຸໂມທາມິ. ເອົາ ກຽມຮັບພອນ ບາດນີ້ຢາດນ້ຳ. ເອົາ ອັນນີ້ຈຸດເຈຍນີ້ໃສ່ຖ້ວຍເດີ ແລ້ວກໍຢາດນ້ຳໃສ່. ຈຸດເລີຍລູກ. ມາພຸດຢາດນ້ຳ ອາຈານຊິບອກອີກເທື່ອໜຶ່ງ. ຍະຖາ ວາລິວະຫາ ປູຣາ ປາລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດສິຕັງ ປັດຖິຕັງ ອານຸພາເວນະ ສັດຕາ ໂສດຖີ ພະວັນຕຸເຕ ພະວະຕຸ ສັບພະມັງ ຄະລັງ ຣັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສະທາ ໂສດຖີ ພະວັນຕຸເຕ ພະວະຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສະທາ ໂສດຖີ ພະວັນຕຸເຕ. ເຊີນຍາດນາງ ອາຍຸ ຊື່ວ່າຈັ່ງໃດເນາະ? ດາລາວົນ. ດາລາວົນ. ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສາທຸ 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 ຂໍອຳນາດພຸດ ທຳ ສົງ ຈົ່ງມາຊ່ວຍຜູ້ຂ້າ ຜູ້ຂ້າ ອາຄາດສັກສິດ ສິ່ງທີ່ຜູ້ຂຽນແມ່ອອກ ດາລາວົນ ທັງຂ້າລຸງ ຂໍຢ່າໄດ້ເຫັນ ຍິນດີຕ້ອນ ອິຕິ ສຸ ເປັນເຊັ່ນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ເອົາມື ອົງສະຫາຍວັດ ອົງພະພົມ ອົງພະພາຍ ອົງພະນາລາຍ ຜູ້ເກັ່ງກ້າ ຜູ້ແຂງ ຜູ້ຄົມ ເມືອງນາງ ຜູ້ກາ ຜູ້ເມືອງນາງ ຜູ້ຄົມ ເມືອງນາງ ຜູ້ຈັກເກົ່າ ເມືອງນາງ ເອກຄະລາ ອົງສະຫາຍວັດ ອົງພະພົມ ອົງພະພາຍ ອົງພະນາລາຍ ຜູ້ເກັ່ງກ້າ ຜູ້ແຂງ ຜູ້ຄົມ ເມືອງນາງ ຜູ້ກາ ຜູ້ແຂງ ຜູ້ກາ ຜູ້ຄົມ ເມືອງນາງ ຜູ້ຈັກເກົ່າ ເມືອງນາງ ເອກຄະລາ ອົງສະຫາຍວັດ. ເດີ ເນາະ. ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ມານຳກະມັດແຂນ ເອົາຂວັນເດີເນາະ ກ່ອນເຂົ້າພັນສາ ສາທຸ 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 ມານຳກັນກະຢາດນ້ຳນຳກັນ. ທາງນັ້ນລົບຕິ ທາງນັ້ນ ສີ່ ຍາຍລ້ຽງລາຊາກະມາ ສູງໆອີກໜ້ອຍໜຶ່ງ ເອົາແກ້ມຂຶ້ນອີກໜ້ອຍໜຶ່ງ ເອີ ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສາທຸ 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 ຂໍອຳນາດພຸດ ທຳ ສົງ ຈົ່ງຊ່ວຍຜູ້ຂ້າ ຜູ້ຂ້າ ອາຄາດສັກສິດ ສິ່ງທີ່ຜູ້ ມັດແຂນເອງ ເອີ້ນຂວັນກ່ອນເຂົ້າພັນສາເນາະ ເອົາໂຊກເອົາລາບ ເອົາໂຊກເອົາໄຊ. ນ້ອງຕານ້ອຍກະມານຳ ມາມັດແຂນເອົາໂຊກເອົາໄຊນຳກັນເນາະ ພໍ່ແມ່ພີ່ນ້ອງ ເຮັດບຸນກ່ອນເຂົ້າພັນສາເນາະ ເຊິ່ງເປັນປະເພນີລາວ ເປັນປະເພນີມາແຕ່ດັ້ງແຕ່ເດີມ. ພຸ້ນນະ ນາລາຊາ ມັດແຂນເປັນແລ້ວແຫຼະລູກ. ໜ້າຕານະ ຍຸງມາດາດ ໂອ້ຍ ຈະແມ່ນຍຸງກັບຄົນມັກກັນແທ້ໆ. ດຽວແລ້ວນີ້ເຮົາກໍຊິອອກໄປຢາດນ້ຳທາງນອກກັນນະ. ຂັ້ນຕອນສຸດທ້າຍເຮົາກໍພຽງໄປຢາດນ້ຳເນາະ ໄປຢາດໃສ່ກອງຕົ້ນໄມ້ໃຫຍ່. ໄປ ຕ້ອງໄຕ້ທຽນ ໄຕ້ທູບເນາະ. ແລ້ວກະອະທິຖານເນາະ ອະທິຖານຫາຍາດຕິພີ່ນ້ອງທີ່ລ່ວງລັບໄປແລ້ວ ເຮົາມາອຸທິດບຸນກຸສົນໃຫ້ໃຜແດ່ ຈັ່ງຊີ້. ຮຽບຮ້ອຍ ເສັດສົມບູນ. ດຽວແມ່ດາຊິພາຖ່າຍບັນຍາກາດໃນວັດໃຫ້ເບິ່ງ. ມື້ນີ້ແມ່ດາກໍພາກັນມາວັດຈັນສະຫວ່າງ ວັດຈັນສະຫວ່າງຢູ່ໜອງແຕ່ງນີ້. ນີ້ກໍໂຮງສາລາເພິ່ນຍັງບໍ່ແລ້ວເທື່ອເນາະ. ນີ້ກໍເປັນກຸຕິອາຈານເພິ່ນທີ່ແມ່ດາມາຖວາຍຢູ່ສັງຄະທານຫຍັງຕ່າງໆມື້ກີ້ນີ້. ມື້ອື່ນກໍເປັນມື້ເຂົ້າພັນສາແລ້ວ ເພິ່ນກໍຫ້າງຫາກະກຽມ ກຽມມາເປັນໂຕະເປັນຫຍັງເນາະ ໃຫ້ຜູ້ເຖົ້າຜູ້ແກ່ ຊາວບ້ານທັງຫຼາຍໄດ້ມາໃສ່ບາດຢາດນ້ຳ. ຊ່ວຍສ້າງວັດເລັກໆນ້ອຍໆເນາະ ແລ້ວແຕ່. ຄລິບນີ້ແມ່ດາກະເອົາສັ້ນໆ ເອົາໃນອ້ອມວັດນີ້ເນາະ ເພາະວ່າມື້ນີ້ກະມາຟ້າວແດ່ ບໍ່ທັນເຮັດພາເຂົ້າພານ້ຳ. ບັນຍາກາດອ້ອມວັດພຸ້ນ ເພິ່ນກຳລັງພາກັນກະຕຽມບ່ອນທີ່ວ່າໃຫ້ປະຊາຊົນມາໃສ່ບາດເນາະ ອ້ອມວັດ. ໄປ ດຽວຂຶ້ນລົດ. ຄລິບນີ້ແມ່ດາກະຈະສ່ຳນີ້ເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ຊ່ອງດານ້ອຍວຽງຈັນເດີ ພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເດີ. ແລ້ວຈະຂໍລາໄປກ່ອນ. ສະບາຍດີ. ໂອ້ ເປັນຕົ້ນໄມ້ໃຫຍ່ໆເລີຍ.